ມາໄມ້ນີ້ ສາຍພອນເອົາຕັກແຕນໃສ່ເນາະ ມັນຈະແມ່ນທາງມັນແລ່ນອອກມາ. ແມ່ນ ອັນນີ້ແມ່ນໄຮ່ສາລີ. ເອົາ ເລີ່ມດັກເລີຍ. ມາທຸກຄົນ ເຮົາມາອ່ານຄອມເມັນ ນ້ອງຊາຍເພິ່ນບອກວ່າ ອ້າຍສາຍພອນໄປໃສ່ກັບດັກໜູໃຫ້ເບິ່ງແດ່ ໄດ້ເລີຍ. ແລ້ວກໍຍັງມີອີກຜູ້ໜຶ່ງເພິ່ນບອກວ່າ ໃສ່ກັບດັກໜູຍັງມີໃຫ້ລຸ້ນວ່າຊັ້ນ ໄດ້ເລີຍ. ເບິ່ງແມ ມີສວນສາລີນີ້ ຄັນສາລີມັນໃຫຍ່ໄປໃສ່ແບບນີ້ໂຄດຄັກເລີຍທຸກຄົນ. ສາຍພອນໂຄດມັກເລີຍ ໄປໃສ່ແບບວ່າມີໄຮ່ ແລ້ວກໍມີສາລີ ແລ້ວເຂົາເຈົ້າປູກໄວ້ ແລ້ວມັນມາກິນຫັ້ນນະ ເຮົາໃສ່ໂຄດມ່ວນເລີຍ. ເວລາເຮົາລຸ້ນມັນຄັກຫັ້ນນະທຸກຄົນ. ດຽວມື້ນີ້ສາຍພອນຊິພະຍາຍາມເກັບພາບບ່ອນມັນງາມໆໃຫ້ເບິ່ງ. ບ່ອນໃດໄມ້ທີ່ວ່າມັນບໍ່ງາມກໍຈະບໍ່ໄດ້ຖ່າຍເນາະ ເພາະວ່າໄປຍັງໜ້ອຍໜຶ່ງ ເພາະວ່າຍັງຈະໄດ້ກັບໄປໃສ່ກັບຕູນອີກ. ໄປ ລຸຍເລີຍທຸກຄົນ. ເຫຍື່ອເຂົ້າ ນີ້ ບໍ່ມີມັນຕົ້ນ. ນີ້ ໄມ້ນີ້ຈະເອົາຕັກແຕນໃສ່ເນາະ ໃສ່ບ່ອນນີ້ເລີຍ ໝໍ້ຢູ່ໜ້ານີ້ ບາງເທື່ອມັນກໍກິນໄດ້ ລອງເບິ່ງ. ເລືອກໃສ່ບ່ອນນີ້ເລີຍເນາະ ກະດົນແລ້ວໄດ໋ ບໍ່ໄດ້ໃສ່ກັບໜູນີ້ນະ. ນີ້ເນາະ ໄມ້ນີ້ສາຍພອນຈະເອົາຕັກແຕນໃສ່ ລອງເບິ່ງມັນຢູ່ແຄມນານີ້ ບາງເທື່ອມັນກິນໄດ໋ ເພາະວ່າໃສ່ແຕ່ລະເທື່ອບໍ່ເຄີຍພາດ. ເຫຍື່ອຕັກແຕນນີ້ບໍ່ແມ່ນສູດ ບໍ່ໄດ້ຮຽນສູດຜູ້ໃດເດ້ທຸກຄົນ ເພາະວ່າສາຍພອນເຄີຍໃສ່ຕັ້ງແຕ່ນ້ອຍພຸ້ນມາ. ເອົາ ເລີ່ມດັກເລີຍ. ນີ້ເນາະ ຮຽບຮ້ອຍ. ມາ ໄມ້ນີ້ສາຍພອນຈະເອົາເຂົ້າໃສ່ເນາະ ເຫຍື່ອເຂົ້າ ປະມານນີ້ເລີຍ ແຄມໄຮ່ເນາະ. ສວນສາລີຍັງບໍ່ໃຫຍ່ເທື່ອ ເຮັດໃຫ້ມັນໜຽວກ່ອນເນາະທຸກຄົນ ເພາະວ່າຊ່ວງນີ້ຝົນຕົກ. ນີ້ ຄັນບໍ່ເຮັດໃຫ້ມັນໜຽວນີ້ ໃສ່ມື້ອື່ນໄຫຼເບິດເລີຍ. ທີ່ຈິງກໍຢາກເອົາມັນຕົ້ນໃສ່ ແຕ່ວ່າບໍ່ເຫັນເນາະ. ໜ້ອຍແຕ່ວ່າແຂງໄດ໋ກັບນີ້ນະ. ວິທີໃສ່ມັນອາດຈະແຕກຕ່າງກັນ ບໍ່ຄືກັນເນາະທຸກຄົນ ສູດໃຜສູດມັນບໍ່ຄືກັນແນ່ນອນ. ຮຽບຮ້ອຍເນາະ ປະມານນີ້ເລີຍເນາະທຸກຄົນ. ບັດນີ້ກໍເອົາເຫຍື່ອເຂົ້າໃສ່ຄືເກົ່າ. ເບິ່ງຊົງຄືຈະມີຮອດໜູພຸກໜູຫຍັງນີ້ແຫຼະ ແຕ່ວ່າບໍ່ໄດ້ຖ່າຍມື້ກີ້ ເພາະວ່າມັນໄດ້ຈົກດິນ ມັນໜຽວຢູ່ນີ້ທຸກຄົນ. ນີ້ ດຽວມາລຸ້ນນຳກັນມື້ອື່ນເດີ. ນີ້ກໍມາຮອດແລ້ວເນາະ ໄມ້ສາລີແລ້ວກະໄຮ່. ດຽວສາຍພອນຈະເລືອກໃສ່ບ່ອນນີ້ ເພາະວ່າເຫັນຮອຍໜູມັນແລ່ນໄປແລ່ນມາເນາະ ເລືອກໃສ່ຢູ່ນີ້ເລີຍ. ນີ້ຫຼັງຈາກທີ່ເຮົາປັ່ນ ເຮົາເລມັນໃຫ້ມັນໜຽວ ແລ້ວໄດ້ທີ່ ແລ້ວກໍຊິປະມານນີ້ເນາະ. ເລີ່ມດັກເລີຍ ຟ້າວໄດ໋ ຢ້ານຄ່ຳມື້ນີ້ນະ. ບ່ອນໃດງາມກໍຈະໄດ້ເກັບພາບໃຫ້ທຸກຄົນເບິ່ງເນາະ ບ່ອນໃດຄ່ອຍງາມກໍໄດ້ຖ່າຍໄປຊິເບິ່ງ. ປະມານນີ້ເນາະທຸກຄົນ ຮຽບຮ້ອຍ. ເສີມດ້ວຍໂປຣຕີນໜ້ອຍໜຶ່ງ ພໍເນາະ. ຊິເລືອກໃສ່ຢູ່ນີ້ເລີຍ ນີ້ເນາະ. ຄັນມັນໜຽວກວ່ານີ້ແຮ່ງດີໄດ໋ເຂົ້ານະ. ປາໂທ້ ຢູ່ນີ້ລັ່ນໄວຂະໜາດໃດກັບ. ຮຽບຮ້ອຍເນາະ ປະມານນີ້ເລີຍ. ມາໄມ້ນີ້ ສາຍພອນເອົາຕັກແຕນໃສ່ເນາະ ມັນຈະແມ່ນທາງມັນແລ່ນອອກມາ ຕັກຢູ່ບ່ອນນີ້ເນາະ. ນີ້ ອັນນີ້ກໍມາຮອດໄມ້ທີສອງແລ້ວທຸກຄົນ ໃກ້ຊິຄ່ຳແລ້ວ. ເອົາເປັນວ່າຖ້າລຸ້ນເບິ່ງມື້ອື່ນເດີ ສາຍພອນຈະໄປໃສ່ແຖວນີ້ຕໍ່ກັບຫຼານອານົນ. ບັດນີ້ສາຍພອນຈະໃຫ້ຫຼານອານົນໃສ່ ແລ້ວສາຍພອນຊິປັ່ນເຂົ້າໃຫ້ມັນໜຽວຫັ້ນນະ. ໃສ່ໄປຕາມແຄມນີ້ ຂຶ້ນໄປທາງພຸ້ນ. ໄປທຸກຄົນ ກໍຄ່ອນຂ້າງງາມເນາະ ໄມ້ນີ້ເນາະ. ຫຼັງຈາກທີ່ເພິ່ນໃສ່ຫຼັງອັນນີ້ແລ້ວ ແລ້ວກໍໄດ້ປິດຄລິບ ເພາະວ່າໄຟຊິດັບລະ. ອາກາດຍາມມື້ແລງໃສ່ແຄມໄຮ່ເຂົາເຈົ້າເນາະ. ນີ້ມີໂຕກອກເວຢູ່ຫັ້ນແດ່ ບໍ່ແພ້ກັບ ວ່າຊິແຂງປານນັ້ນເລີຍ. ປະມານນີ້ເລີຍ ເຫຍື່ອເຂົ້າເນາະ. ຖ້າລຸ້ນເບິ່ງນຳກັນມື້ອື່ນເດີ.